າຍດີ ວຽງຄຳ ລໍເບຍຍາວ ຫຼືວ່າປຸ ເຄີຍເປັນນາງສາວປະຕິທິນເບຍລາວໃນປີ 2011 ທີ່ຜ່ານມາ. ປັດຈຸບັນກຳລັງສຶກສາຢູ່ທີ່ມະຫາວິທະຍາໄລແຫ່ງຊາດ ຄະນະເສດຖະສາດ ແລະ ບໍລິຫານທຸລະກິດ. ປຸເອງຮູ້ສຶກເປັນກຽດ ແລະ ກໍພາກພູມໃຈຫຼາຍ ທີ່ໄດ້ຖືກຄັດເລືອກເປັນນາງສາວປະຕິທິນເບຍລາວໃນປີ 2011 ທີ່ຜ່ານມາ. ຫຼັງຈາກທີ່ປຸໄດ້ຮັບຕຳແໜ່ງເປັນນາງສາວປະຕິທິນເບຍລາວແລ້ວ, ເຮັດໃຫ້ຕົວປຸເອງເປັນທີ່ຮູ້ຈັກຂອງມະຫາຊົນຫຼາຍຂຶ້ນກວ່າເກົ່າ. ແລະ ນອກຈາກນັ້ນ, ຕົວປຸເອງກໍຍັງໄດ້ປະກອບສ່ວນເຂົ້າໃນການເຜີຍແຜ່ວັດທະນະທຳອັນດີງາມຂອງຊາດລາວເຮົາ ອອກສູ່ສາຍຕາມະຫາຊົນທັງພາຍໃນ ແລະ ກໍຕ່າງປະເທດ. ແລະ ກໍນອກຈາກນັ້ນຍັງຈະມີກິດຈະກຳຫຼາກຫຼາຍຢ່າງທີ່ປຸໄດ້ມີສ່ວນຮ່ວມ, ເຊິ່ງຖືກຈັດຂຶ້ນໂດຍບໍລິສັດເບຍລາວ. ອີກເທື່ອໜຶ່ງ, ປຸເອງກໍຕ້ອງຂໍສະແດງຄວາມຮູ້ບຸນຄຸນ ແລະ ກໍຂໍຂອບໃຈມາຍັງທາງບໍລິສັດເບຍລາວ ທີ່ໄດ້ຊ່ວຍສ້າງໂອກາດໃຫ້ແກ່ຕົວຂອງປຸໄດ້ກ້າວເຂົ້າສູ່ວົງການ, ບໍ່ວ່າຈະເປັນການຖ່າຍໂຄສະນາຕ່າງໆ ແລະ ກໍການເປັນພິທີກອນໃນງານສຳຄັນ, ເຊິ່ງວ່າສິ່ງເຫຼົ່ານີ້ໄດ້ກາຍເປັນປະສົບການອີກຢ່າງໜຶ່ງໃຫ້ແກ່ຕົວຂອງປຸເອງ ແລະ ກໍເຮັດໃຫ້ປຸໄດ້ຮຽນຮູ້ເຖິງສັງຄົມທີ່ກວ້າງຂວາງຂຶ້ນຫຼາຍກວ່າເກົ່າ. ສະນັ້ນແລ້ວ, ປຸຈຶ່ງຢາກຈະຂໍເຊີນຊວນສາວລາວທຸກຄົນໃຫ້ເຂົ້າຮ່ວມໃນການຄົ້ນຫານາງສາວປະຕິທິນເບຍລາວໃນປີ 2013 ນີ້, ເພາະວ່າໂອກາດດີໆອີກຫຼາຍຢ່າງກຳລັງລໍຖ້າໂຕທ່ານຢູ່. ມາຮ່ວມເປັນສ່ວນໜຶ່ງໃນຄວາມພາກພູມໃຈຂອງຄວາມເປັນລາວ. ຂໍຂອບໃຈ. ນາງສາວປະຕິທິນເບຍລາວ ໂມເດວເສີດ 2013 ເປີດຮັບສະໝັກແລ້ວຕັ້ງແຕ່ມື້ນີ້ຈົນເຖິງວັນທີ 30 ມິຖຸນາ 2012. ຕິດຕໍ່ສອບຖາມຂໍ້ມູນເພີ່ມເຕີມ ແລະ ຮັບໃບສະໝັກໄດ້ທີ່ 021 243536 ເຖິງ 37, 021 243239.